ສະບາຍດີທ່ານຜູ້ຊົມທາງເຟສບຸກ. ອັນນີ້ແມ່ນໄກ່ທີ່ວ່າກິນຊີ້ນເນາະ, ເຮົາຊິເອົາມາປ່ຽນໃຫ້ມັນອະນຸບານ, ກຳລັງອະນຸບານຢູ່ດຽວນີ້, ມັນຢູ່ໃນລົກໄກ່. ນີ້ລົກໄກ່ຊົ່ວຄາວເນາະ, ແຕ່ວ່າເຮົາເອົາ ກຳລັງອະນຸບານມາໄດ້ປະມານ ດຽວນີ້ 2 ເດືອນ 2 ເດືອນກັບ 3 ມື້. ເພິ່ນກຳລັງ ເພິ່ນອີ່ມແດ່ ໄດ້ກິນເຫຍື່ອອີ່ມ ກິນອາຫານອີ່ມ ພາກັນນອນ. ມັນໜາວ ມັນໜາວຕອນນີ້. ຫຼັງຈາກນັ້ນລະ ອີກປະມານ 40 ວັນ ອີກຕື່ມເດືອນໜຶ່ງ ເດືອນໜຶ່ງຈັ່ງຊິເອົາເຂົ້າໄປ ເອົາໄປ ອັນນ່າ ໃສ່ລົກຢູ່ນອກພຸ້ນເນາະ ລົກໄກ່. ເອົາໄປໃສ່ລົກໄກ່ ລົກຖາວອນ. ລົກນັ້ນກໍບໍ່ແມ່ນຖາວອນດອກ ເພາະວ່າຍ້າຍໄດ້ ເພາະວ່າທຳຄວາມສະອາດໄດ້ສະບາຍ. ອັນນີ້ແມ່ນກະຖັງໃສ່ອາຫານ ນີ້ກໍແມ່ນເຮັດເອົາເນາະ ເພາະຄັນໄປຊື້ເຂົາມັນກໍໜັກໜ່ວງເດ້. ໃຫ້ກິນອາຫານນີ້ກໍກິນໝາກສາລີ ກິນເຂົ້າເດ້ ກິນຕະຫຼອດ ໄກ່ອາເມລິການີ້ນະ ໄກ່ພັນນີ້ນະ. ແຕ່ວ່າຊິເອົາມາປ່ຽນໃຫ້ເປັນໄກ່ພັນໄຂ່ເນາະ. ອັນນີ້ເປັນໄກ່ພັນຊີ້ນ ລອງເບິ່ງດູວ່າມັນຊິໄຂ່ໄດ້ຕາມມາດຕະຖານບໍ່. ກໍໃຫ້ໝູ່ໃຫ້ກອງທາງເຟສບຸກເບິ່ງແນວທາງການລ້ຽງໄກ່ແບບພໍພຽງ. ອັນນີ້ທັງໝົດນີ້ກໍມີຢູ່ປະມານ 80 ໂຕ 80 ໂຕຢູ່ທັງມວນນີ້, ແຕ່ວ່າເຮົາຊິເອົາແຕ່ 10 ໂຕ ເພາະວ່າທາງລັດຖະບານນອດຄາໂຣໄລນານີ້ເຂົາໃຫ້ແຕ່ແປດໂຕ. ເຮົາຊິເລືອກ ຄັດເລືອກເອົາແຕ່ແປດແມ່. ແປດແມ່ນີ້ງົບປະມານໄວ້ວ່າໄຂ່ມື້ລະຫ້າໜ່ວຍເນາະ, ຫ້າໜ່ວຍ ເຮົາຢູ່ນຳກັນຫ້າຫົກຄົນ ເຈັດຄົນ ກໍພໍລະ ພໍກິນ ພໍກິນພໍຢາກເນາະ. ແຕ່ວ່າຊຸມທີ່ເຫຼືອບັດນີ້ນະ ເຮົາກໍຊິໄດ້ເອົາໄວ້ຟຣີເຊີແລ້ວເນາະ, ບັດນັ້ນຄົວໄວ້ຟຣີເຊີແລ້ວເນາະ. ແຕ່ວ່າມັນຕ້ອງຄົບ 90 ວັນຊະກ່ອນ ຈຶ່ງຊິເປັນໄກ່ທີ່ວ່າປອດໄພເນາະ. ເຮົາບໍ່ໄດ້ລ້ຽງ ເຮົາບໍ່ໄດ້ລ້ຽງຫົວອາຫານເດ້, ເຮົາລ້ຽງເຂົ້າສາລີກັບເຂົ້າເນາະ ເປັນຫຼັກ. ແລ້ວກະຜັກມີສີ່ໃບ ຫຍັງກະໃຫ້ກິນໄປຈັ່ງຊັ້ນລະ. ຜັກຢູ່ໃນສວນຫັ້ນລະ ຜັກກາດ ຜັກຫຍັງ ໃບກະຖອກກະຖິນ ມັນຕັດລົງມາກໍມາໃຫ້ມັນກິນ. ເຂົາເອີ້ນວ່າຫຍັງນີ້ ໄກ່ລ້ຽງຕາມທຳມະຊາດເນາະ. ເອົາ ຂອບອົກຂອບໃຈ ໝົດເທົ່ານັ້ນລະ, ແຕ່ວ່າຊິໃຫ້ເບິ່ງວ່າການລ້ຽງໄກ່ແບບປອດສານພິດເນາະ, ບໍ່ໃຫ້ມີຫົວຮອກອາຫານ, ບໍ່ໃຫ້ມີເຄມິຄໍ. ນ້ຳນີ້ກໍຕ້ອງໃຫ້ມັນກິນນ້ຳສະອາດຢູ່ຕະຫຼອດແຫຼະ. ລອງມາດູວ່າຊິແຊບບໍ່ ເວລາເອົາໄປເຮັດອາຫານນີ້ເນາະ. ຂອບໃຈທ່ານຜູ້ຊົມທັງຫຼາຍ. ອັນນີ້ແມ່ນອາໄສຢູ່ໃນອັນນ່າ ເຊສເຮົາເນາະ ຫຼືວ່າອັນນີ້ເປັນຢູ່ໃນກະລາຂ້າພະເຈົ້າ ກະລາແປງລົດ ແຕ່ວ່າຫາກຢຸດແປງລົດຊົ່ວຄາວ ເອົາໄກ່ມາອະນຸບານຢູ່ນີ້ຊະກ່ອນ. ກະວ່າເດືອນ 4 ນີ້ມັນອຸ່ນມາແລ້ວ ກະຊິເອົາອອກໄປໃສ່ໃນລົກເນາະ. ເຮົາອະນຸບານແລ້ວລະ ມັນກະບໍ່ຕາຍບໍ່ຫຍັງລະເນາະ. ເອົາ ຂອບໃຈຫຼາຍໆ.